ທຸກ ເຂົາບອກພີ່ນ້ອງ ລຸງປ້າບໍ່ວ່າຫຼານເນາະ. ໂດຍ. ຄັນຕອນທຸກນີ້. ແມ່ນ. ລອງນ້ອງອາເບີຍມີເຮືອນບໍ່ ມີທີ່ດິນນີ້ ມີລົດຈັກລົດອັນນ່າ ໂອ້ ຫຼານກູໄດ໋ນີ້ ເພິ່ນວ່າ. ແມ່ນ. ເບິ່ງນິໄສຄົນຕ້ອງມາເບິ່ງຕອນນັ້ນເນາະພີ່ນ້ອງ. ມີແລ້ວເຂົາກໍວ່າບໍ່ແມ່ນລູກບໍ່ແມ່ນຫຼານ ຄັນເຮົາມີແລ້ວໃຜກໍຊິວ່າລູກຫຼານ. ໂດຍ. ມັນເປັນແບບຫັ້ນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຈະມາຢູ່ດິນດອນຕອນຫຍ້າຂອງນ້ອງອາເບີຍເພິ່ນເນາະພີ່ນ້ອງ. ດຽວຈະໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດບ່ອນຊື້ດິນຊື້ດອນ ແລ້ວກໍຈະຖາມຄວາມຮູ້ສຶກ ກໍຈະຖາມນ້ອງເພິ່ນກ່ອນເລັກໆນ້ອຍໆເນາະ ວ່າເປັນຈັ່ງໃດ ຫຼັງຈາກຢູ່ບ່ອນນີ້ມັກສະຖານທີ່ແຫ່ງນີ້ແບບໃດ ຫຼືວ່າ ນີ້ເດ້ ມາຢູ່ດິນດອນຕອນຫຍ້າທາງນ້ອງອາເບີຍເພິ່ນອີກແລ້ວເນາະພີ່ນ້ອງ. ໂອ້ ເບົາ ໂອ້ ແນມໄປກໍເຫັນໜອງບັກໃຫຍ່ເນາະພີ່ນ້ອງ ແລ້ວກໍມີຫຼັກເຄືອຂ່າຍອີກ. ນີ້ຫຼາຍໆຄົນກໍວ່າ ຊື້ດິນຊື້ດອນໃຫ້ນ້ອງເບິ່ງທາງແດ່ເດີ ເພື່ອອະນາຄົດຕໍ່ໜ້າ ມັນຈະບໍ່ຍາກເນາະພີ່ນ້ອງ. ຄືທາງນີ້ກໍເປັນທາງໄປເລີຍເນາະພີ່ນ້ອງ ເພິ່ນເຮັດທາງຕັດໄປຕັດມາເນາະ ເພາະວ່າມັນມີທາງຫຼາຍແຍກຢູ່ ແລ້ວກໍຕໍ່ໄປນີ້ກໍອາດຈະຈະເລີນຂຶ້ນຢູ່ເນາະພີ່ນ້ອງ ແຕ່ກໍເສຍທີດິນບໍ່ຄ່ອຍງາມປານໃດແຫຼະ. ບາງຄົນເພິ່ນກໍບໍ່ຢາກໃຫ້ຊື້ດິນສາມແຍກ ເພິ່ນວ່າມັນບໍ່ດີເນາະພີ່ນ້ອງ. ກໍນ້ອງເພິ່ນມັກກໍຈັກເຮັດຈັ່ງໃດເນາະ ແລະເຄືອຂ່າຍກໍໃກ້ໆນີ້ເດ້ນີ້ ບໍ່ລົງຄລິບກໍງ່າຍຢູ່ບາດນີ້ເນາະພີ່ນ້ອງເນາະ. ອ້າວ ສະບາຍດີນ້ອງອາເບີຍ. ສະບາຍດີ. ໂອ້ ເນາະ ກິນເຂົ້າທ່ຽງແລ້ວເປັນທີ່ຮຽບຮ້ອຍເນາະມື້ນີ້. ໂດຍ. ຕອນນີ້ກໍມາຢູ່ດິນຢູ່ດອນຂອງເຈົ້າເນາະ. ໂດຍ. ຈັກໂມງແລ້ວຕອນນີ້ຮະ? ໂອ້ ຊິເຂົ້າ 3 ໂມງແລ້ວໄດ໋. ໂດຍ ໂດຍ. ຮອດໃສດິນອັນນີ້ຮະ ເພິ່ນຊື້? ນຳດອນໜ້ອຍດຽວ. ບໍ່ດອນເຮົາເບິ່ງມື້ນະຮະ. ແລ້ວເພິ່ນຫຍັບອອກໄປທາງໃດ ວ່າອັນເປັນ 15 ຮະ? 15 ຫຍັບອອກໄປທາງພຸ້ນ. ຫຍັບອອກໄປທາງພຸ້ນບໍ່ ຫຼືວ່າເພິ່ນຫຍັບມາພີ້? ຈັກ. ເອົາ ເພິ່ນບໍ່ໄດ້ພາຍ່າງນຳມື້ເຊົ້ານີ້ຊະ? ຍ່າງເລີຍ. ຍ່າງ ແລ້ວທາງແຄມໜອງເດ້ ຫຍັບລົງຮອດໃສ? ແຄມໜອງບໍ່ໄດ້ຮອດໜອງ. ບໍ່ຮອດບໍ່? ກົກ. ຮອດແຕ່ກົກອາລາງນີ້. ແມ່ນ. ຮອດກົກຫຼອນໆນີ້ບໍ່? ແມ່ນ. ມັກບໍ່ດິນຕອນນີ້? ກໍມັກ. ມັນເປັນຈັ່ງໃດຈຶ່ງວ່າມັກ? ຈັ່ງວ່າຫັ້ນແຫຼະ ອີ່ແມ່ຢາກຊື້ໃຫ້ຢູ່ນີ້ກໍມັກ ຕາມລາວ. ຕາມໃຈເພິ່ນນຳ. ວ່າດີຢູ່. ດີ. ແມ່ນ. ແປວ່າແມ່ເພິ່ນຢູ່ຕ່າງປະເທດ ເພິ່ນແບບວ່າບ້ານເພິ່ນບໍ່ມີອັນນັ້ນຫັ້ນນະ ຕົ້ນໄມ້ເນາະ ອາດຈະເພິ່ນຢູ່ໃນ ສະບາຍດີ ເມືອງໃນ ຄືສອງໜຸ່ມນີ້ແຫຼະ ຊີ້ກັນເລີຍບໍ່ ດຽວນີ້ເຮົາຢູ່ ສະບາຍດີ. ເອົາດຽວນີ້ເລີຍວ່າ ເອົາສະບາຍດີ. ຈຸ້ມກັນຢູ່ຮົ່ມໄມ້ນີ້ແຫຼະ ຫຼືຢາກໃຫ້ເພິ່ນນັ່ງບໍ່? ນ້ອງກໍມານັ່ງດີໆ. ໂດຍ. ເອົານັ່ງ ຄັນນັ່ງ ນັ່ງທາງໄມ້ພີ້. ເນາະ ກໍຊິປາກັນຢືນຢູ່. ບ່າວແອນຈຸ້ມໃນອັນນັ້ນໂລດໄດ໋ ບ່າວແອນຊ້ຳ. ເອົ້າ ມື້ກີ້ນີ້ແດດນະພີ່ນ້ອງ ກໍເລີຍນັ່ງລົງ. ໂດຍ. ຄືເກົ່າເນາະ. ໂດຍ. ໃນລະຫວ່າງທີ່ລໍເພິ່ນມາດຸດທີ່ເນາະ ກໍນີ້ແຫຼະ ກໍຖາມຄວາມຮູ້ສຶກນ້ອງເພິ່ນກ່ອນເລັກໆນ້ອຍໆເນາະ ກໍຊິໃຫ້ທາງບ່າວລາວເພິ່ນຖາມເນາະ ເພິ່ນໜ້າຊິມີຄຳຖາມຫຼາຍກວ່າບ່າວແອນນີ້ເນາະ. ແມ່ນບໍ່? ຫຼືວ່າຖາມຊ່ອຍກັນບໍ່? ຖາມຊ່ອຍກັນ. ໂອ້. ກ່ອນອື່ນກໍສະແດງຄວາມດີໃຈ ແລະກໍຍິນດີນຳນ້ອງເພິ່ນເນາະ. ບໍ່ຄິດບໍ່ຝັນຄືວ່າແຫຼະພີ່ນ້ອງເອີຍ ກໍຊິມີມື້ນີ້. ໂດຍ. ເນາະ ແມ່ນບໍ່ນ້ອງເບີຍ? ໂດຍ. ຄືຊິບໍ່ເຄີຍຄິດເຄີຍຝັນ ເພາະວ່າຊີວິດຂອງນ້ອງເພິ່ນກໍລະເຮເລ່ລ່ອນຫັ້ນແຫຼະພີ່ນ້ອງເອີຍ. ນີ້ເນາະ. ບໍ່ມີຈຸດໝາຍປາຍທາງ ຢູ່ນຳບ້ານນຳເມືອງ ໝູ່ກໍຢ້ານເຂົາເຮົາບໍ່ຢາກຖາມເນາະ ຜູ້ແລ້ວງ່າຍໆຊະ. ໂດຍ. ເນາະ. ໂດຍ ໂດຍ. ໝູ່ຄູ່ ຫຼືວ່າຄົນຮູ້ຈັກກັນຫັ້ນນະ ຢ້ານເຂົາເຮັດຄືບໍ່ຮູ້ຈັກໄປເລີຍນະ. ໂດຍ. ເຂົາກໍເອີ້ນກິນເຂົ້າຢູ່ບໍ່ ແຕ່ກ່ອນຫັ້ນໃດ໋? ກໍບໍ່. ບໍ່ເອີ້ນຊ້ຳ. ໂດຍ. ເຂົາກິນເຂົ້າກໍບໍ່ເອີ້ນຊ້ຳ. ເຂົາເອີ້ນນອກຕາມເທື່ອ ເຮົາກໍບໍ່ກ້າເຂົ້າໄປກິນ. ໂດຍ. ບາງທີເຂົາເອີ້ນຕາມມາລະຍາດຊື່ເນາະ ໃນໃຈເຂົາບໍ່ຢາກໃຫ້ກິນເດ້ເນາະ. ໂດຍ. ນີ້ແຫຼະທີ່ເພິ່ນກະທາງຫຼັງເຮົານີ້ແຫຼະນີ້. ໂອ້. ທາງຫຼັງນ້ອງເພິ່ນນີ້ແຫຼະ ກະຊິຮົກແດ່ຫັ້ນແຫຼະເນາະພີ່ນ້ອງ. ແຕ່ກະມັນໃກ້ຫຼັກເຄືອຂ່າຍແດ່ບ່ອນນີ້. ໂອ້ ໂອ້. ນີ້ເນາະພີ່ນ້ອງ ພໍ່ແມ່ພີ່ນ້ອງ FC ຊົມຄລິບກໍຊິໄດ້ງ່າຍເດ້ບັດນີ້. ມັນສະດວກສະບາຍ ເນາະ ສະດວກສະບາຍ. ແຕ່ກ່ອນ ໂອ້ຍ ຂຶ້ນປາຍໄມ້ ບ້ານຕູ້ໂຈ້ອີກ ເພື່ອຊິລົງຄລິບໄດ້. ນີ້ກໍ ໂອ້ ຄືວ່າຄ່ອນຂ້າງສະດວກສະບາຍຢູ່ເນາະພີ່ນ້ອງ. ຫຼາຍໆຄົນກໍວ່າ ໂອ້ ຄືຊື້ຫ່າງໝູ່ແທ້ເນາະພີ່ນ້ອງ. ກໍບໍ່ຫ່າງ ກໍເຮືອນກໍຕິດເບິດ. ໃນນີ້ກໍເປັນບ່ອນອັນຕຳຫຼວດເພິ່ນ ຕຳຫຼວດປ່າໄມ້ເພິ່ນຢູ່ໃນນີ້ນະພີ່ນ້ອງ. ແມ່ນບໍ່? ຕິດກັນ. ແມ່ນ. ຕຳຫຼວດບໍ່ນະ? ແມ່ນ. ເອີ. ມັນຕຳຫຼວດປ່າໄມ້. ແຕ່ທາງຂ້າງໆນີ້ກໍມີເຮືອນເບິດນະ ແບບວ່າມັນຢູ່ສຸດໝູ່ຊື່ໆເນາະພີ່ນ້ອງ. ຕໍ່ໄປກໍອາດຈະມີເຮືອນລາມໆອອກມາແຖວນີ້ບໍ່ ຫຼືວ່າແຖວນີ້ຖ້າເພິ່ນຂາຍເນາະ. ໂດຍ. ສຸດທ້າຍມານ້ອງອາເບີຍຊິໄດ້ຢູ່ກາງອີກໄດ໋ນີ້. ໂດຍ. ບາງທີອະນາຄົດຕໍ່ໜ້າຕໍ່ໃນເຮັດເຮືອນເຮັດຊານແລ້ວ. ແມ່ນ. ແມ່ເພິ່ນເຮັດຮ້ານອາຫານນະ ເຮັດແນວໃດຢູ່ກາງໜອງ. ບໍ່ ຮ້ານອາຫານກາງໜອງ ບໍ່ເອົາ. ບໍ່. ເປັນຈັ່ງໃດ? ບໍ່ໄດ້ເປັນຈັ່ງໃດ ຫັ້ນປູກເຮືອນຄັກໆ ຢູ່ກາງໜອງ ເຮັດຮ້ານອາຫານກໍຄັກຢູ່. ໂອ້ ຕໍ່ໄປມີງົບປະມານຊື້ ເພິ່ນຊື້ອອກໄປກາງໜອງເຮັດແນວໃດເນາະພີ່ນ້ອງ. ເວົ້າຫຍອກນ້ອງເພິ່ນ ມັນຈັ່ງບໍ່ຊີຣຽສເນາະ. ໂດຍ. ເອົາ ນ້ອງເບີຍມີໂທລະສັບໃຊ້ແລ້ວບໍ່ນີ້? ມີແລ້ວ. ມີແລ້ວເນາະ. ໂດຍ. ຫຼິ້ນເຟສ. ໂດຍ. ບໍ່? ອໍ ເຟສກໍມີພີ່ນ້ອງເອີຍ. ເຟສບຸກກໍມີເນາະ. ໂດຍ. ຕອນນີ້ເອົາມີບ່ອນຢູ່ບ່ອນເຊົາກ່ອນເນາະ. ໂຕເອງກໍຍັງຈະເອົາໂຕບໍ່ລອດໄດ້ເນາະ. ໂດຍ. ໂຕເອງກໍຍັງຊິໃຫ້ໝູ່ລ້ຽງຢູ່ໄດ໋ຕອນນີ້ນະ. ໂດຍ ໂດຍ. ໂດຍ. ເອົ້າ ຄູ່ມື້ນີ້ໄປກິນເຂົ້າກິນນ້ຳໃນໃສຊະເນາະ? ໄປນຳ ໜຶ້ງ ກິນເອງບໍ່? ໄປນຳເຂົາບ່າວຫຼ້າຍັງ. ໂດຍ ໂດຍ ເຂົາບ່າວຫຼ້າບ່າວພອນແນວນີ້ບໍ່? ເຮັດກະຕູບແລ້ວກໍຊິໜຶ້ງກິນເອງ. ໂອ້ ໂອ້ ຄືຕອນນີ້ຍັງກິນນຳເພິ່ນຢູ່ເນາະ. ຍັງໄດ້ນຳເພິ່ນຢູ່. ເພິ່ນຮັບລ້ຽງຕອນນີ້ຫະ. ໂດຍ. ທາງແມ່ຕ່າງປະເທດໃຫ້ດູແລນ້ອງອາເບີຍເນາະຕອນນີ້. ໂອ້ ໂດຍ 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 ໂດຍ. ຫຼັງຈາກນັ້ນເຮັດກະຕອບກະແຕັບກະໜຶ້ງກິນເອງແລ້ວບັດນີ້ເນາະ. ໂດຍ. ຄັນບໍ່ເຮັດກິນໃຜຊິເຮັດໃຫ້? ແມ່ນແລ້ວ ມີບ່ອນຢູ່ບ່ອນເຊົາແຫຼະ. ແລະເຄື່ອງຂອງຊື້ມາໃຫ້ຫຼາຍໆເດ້ ປະໃຫ້ບັດນີ້. ຢູ່ເຮືອນ ປະຢູ່ເຮືອນ. ຢູ່ເຮືອນນາ ຢູ່ເຮືອນເພິ່ນບຸ. ແມ່ນ. ໂອ້ ເຮັດກະຕູບແລ້ວ ເຄື່ອງຂອງກໍມີແລ້ວເນາະ. ມີແລ້ວໄດ໋. ໂອ້ ຢູ່ໃສ? ເຮັດກະຕູບແລ້ວຈຶ່ງຊິໄດ້ຄົນມາ. ໂອ້ ເຮັດກະຕອບແລ້ວຈັ່ງຄົນມາພີ້ເນາະ. ໂດຍ. ຫຼາຍເຕີບໄດ໋ເຄື່ອງຂອງກັນເນາະ. ໂດຍ. ຂອງໃຊ້ທີ່ຈຳເປັນເນາະ. ຂອງໃຊ້ ທີ່ວ່າມີແລ້ວ. ການເຮັດຢູ່ເຮັດກິນ. ໂອ້ ເສື້ອຜ້າໜ້າແພກໍມີຫຼາຍແລ້ວຕອນນີ້ເນາະ. ໂດຍ. ມີແລ້ວ. ແຕ່ກີ້ນະມີຈັກໂຕ? ແຕ່ກີ້ຫະ ມີໂຕດຽວນຳກະໂຕເລີຍ. ຊຸດຄາຄິງເນາະ. ແມ່ນ. ມີຊຸດຄາຄິງ ສອງຄາຄິງ. ແຕ່ບັດນີ້ກໍມີແລ້ວເນາະພີ່ນ້ອງ. ກະເສຍທີເນາະ ມາກໍບໍ່ທັນມື້ເຊົ້ານີ້. ແມ່ນ. ໂອ້ ຕາຍແລ້ວເນາະພີ່ນ້ອງ ການເດີນທາງມັນໄກເນາະ ກໍເຂົ້າໃຈນຳກັນໂຕນີ້ເນາະພີ່ນ້ອງ. ແມ່ນ. FC ຢາກໃຫ້ອ້າຍມາຄູ່ມື້ຄູ່ມື້ວ່າ ໄປຫານ້ອງອາເບີຍແດ່ ຄິດຮອດວ່າ ໄປຄູ່ມື້ເດີປ້າແອນ. ຄັນໃກ້ກໍວ່າຢູ່ເນາະ ນ້ອງອາເບີຍ. ໂດຍ ໂດຍ. ອັນນີ້ປໍ 140 ໄກບໍ່ອາເບີຍ 140? ເອີ ກໍໄກເຕີບ. ໄກເຕີບບໍ່ເຈົ້າວ່າ? ໂດຍ. ຍ່າງຮອດບໍ່ 140? ສາມມື້ຮອດ. ເອີ ສາມມື້ຮອດ. ສາມມື້. ແມ່ນແຫຼະເນາະ ຂະໜາດຍ່າງ 50 ກິໂລນີ້ກໍປະໂທ້. ນ້ອງອາເບີຍຍ່າງໄກສຸດນີ້ຈັກກິໂລ? ຍ່າງມື້ໜຶ່ງນີ້ປະມານຢູ່ ໂອ້ ໜອງບົວດອນຕິວຮອດແລ້ວໄປ. ຢູ່ທາງໃດນະ? ທາງໃດ? ໜອງບົວດອນຕິວນີ້. ແມ່ນ. ໄປເຂດເມືອງຊົນ. ອ້າຍບໍ່ເຄີຍໄປ. ບໍ່ເຄີຍໄປ. ບໍ່. ເຮົາກໍບອກບໍ່ຖືກແຫຼະ ອ້າຍບໍ່ເຄີຍໄປນະ. ກະວ່າຈັກກິໂລໄດ້ບໍ່? ໄກເຕີບເນາະ ສຳລັບເຈົ້າຄິດ. ແຕ່ນີ້ໄປນະ. ເອີ ໄກເຕີບແລ້ວ ປະມານຢູ່ 40 50 ກວ່າ. ໂອ້ ຮອດບໍ່ຍ່າງມື້ໜຶ່ງນະ? ຮອດ. ໂອ້ ບໍ່ຮອດນະ 50 ກິໂລ. ຮອດ. 50 ກິໂລນີ້ຍ່າງບໍ່ຮອດນະ. ເຈົ້າຊິກ້າເວົ້າໄປສັງກໍເວົ້າ. ຮອດບໍ່? ເຮົາເຄີຍຍ່າງ. ຍ່າງແບບບໍ່ໄດ້ເຊົາ ບໍ່ໄດ້ນັ່ງເລີຍ. ຊາວໃສ່ ຊາວໃສ່ເລີຍ. ແມ່ນ. ຍ່າງໄປນຳປ່ານຳດົງນຳ. ແມ່ນ ລັດປ່າລັດດົງ ບາງເທື່ອບໍ່ໄດ້ລັດ ບາງເທື່ອກໍຍ່າງຕາມທາງແດງເລີຍ. ເອີ ໃສ່ເກີບຢູ່ບໍ່? ບາງເທື່ອຕີນເປົ່າ. ຕີນເປົ່າ. ແມ່ນ. ແຕ່ກ່ອນຍັງບໍ່ມີຫຍັງເນາະ. ໂດຍ. ບໍ່ມີເກີບ ບໍ່ມີຫຍັງ. ເກີບກໍບໍ່ມີ. ເຂົາບໍ່ເອີ້ນບໍ່ ເວລາເຫັນລົດ ເຂົາບໍ່ເອີ້ນຂຶ້ນລົດຂຶ້ນຫຍັງບໍ່ ບໍ່ໄປນຳບໍ່ ຈັ່ງຊັ້ນ? ເຂົາບໍ່ເອີ້ນ. ເຂົາບໍ່ເອີ້ນຊ້ຳ. ຮູ້ຈັກວ່າເຮົາບໍ່ມີ. ເຂົາຮູ້ຈັກວ່າເຮົາບໍ່ມີເນາະ. ແມ່ນ. ເຂົາແຮ່ງແບບເຮົາບໍ່ຢາກຮູ້ຈັກວ່າຊັ້ນຊະເນາະ. ແມ່ນ ຮອດເຮົາແຮ່ງເຂົາບິດໃສ່ຊ້ຳ. ເອີ ຟັນຕວດເລີຍ. ເຂົາວ່າ ໂອ້ຍ ບັກອັນນີ້ມັນບໍ່ມີຫຍັງ ຈັ່ງຂໍຂຶ້ນລົດມາເຮົາໄດ້ ເພາະວ່າເນາະ. ແມ່ນ. ເຂົາຍັງຄິດແນວນັ້ນໄດ໋ ຄົນເຮົານະພີ່ນ້ອງ. ທຸກ ເຂົາບອກພີ່ນ້ອງ ລຸງປ້າບໍ່ວ່າຫຼານເນາະ. ໂດຍ. ອັນຕອນທຸກນີ້. ແມ່ນ. ລອງນ້ອງອາເບີຍມີເຮືອນບໍ່ ມີທີ່ດິນນີ້ ມີລົດຈັກລົດອັນນ່າ ໂອ້ ຫຼານກູໄດ໋ນີ້ ເພິ່ນວ່າ. ແມ່ນ. ເອີ ເບິ່ງນິໄສຄົນຕ້ອງມາເບິ່ງຕອນນັ້ນເນາະພີ່ນ້ອງ. ເອີ ຖ້າຢາກຮູ້. ຍົກຕົວຢ່າງ ບ່າວແອນມີລົດອັນກະບະໝູ່ກວ່ານີ້ ບໍ່ຈ່ອຍຈະບໍ່ຢາກໄປນຳຂ້ອຍລົດນີ້. ແຕ່ຕ້ອງໃຫ້ເພິ່ນຕື່ນເຊົ້າເນາະພີ່ນ້ອງ ຄັນຢາກໄປນຳອີ່ຫຼີກໍໄດ້. ຕື່ນສາຍມັນບໍ່ທັນງານ ເວົ້າຫຍອກບໍ່ຈ່ອຍເນາະພີ່ນ້ອງ. ເວົ້າຫຍອກກັນນີ້ແຫຼະ ໃນລະຫວ່າງທີ່ລໍເພິ່ນ. ກະຈັກລົດບ້ານໃດຈຶ່ງມາດູດອັນນີ້ບໍ່ ຮູ້ຈັກບໍ່? ແຖວຈຸດສຸມ. ຈຸດສຸມເອງນີ້. ແມ່ນ. ແຕ່ເພິ່ນແມ່ນບໍ່ເຈົ້າຂອງລົດອັນນັ້ນຫະ? ແມ່ນແຫຼະ ນີ້ເດ້ລົດເຂົາ. ເພິ່ນຄືບໍ່ເອົາໃສ່ຫຼັງລົດເພິ່ນມາໂລດຊະ? ບໍ່ແຫຼະ ເອົາໃສ່ບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້ແຫຼະ. ລົດອັນນີ້ຄືຊິລາຄາບັງແພງໜຶ່ງ. ມັນແພງໆ ມັນໃສ່ບໍ່ໄດ້ ອັນນີ້ລົດມາ. ເອົາດິ ມາແຫຼະ. ໂອ້ ນ້ອງໂອຍຊິຂັບລົດບໍ່? ບໍ່. ຍັງບໍ່ທັນຊິໄດ້ເນາະພີ່ນ້ອງ ມາແລ້ວໄດ໋ນີ້. ເວົ້າປຸບມາປັບເລີຍຕິ? ເວົ້າປຸບມາປັບເລີຍ. ສະແດງວ່າທີ່ນີ້ຢູ່ດິນຝັ່ງນີ້ເນາະ ຂ້າງນີ້ເນາະ. ແມ່ນ ຢູ່ຂ້າງຊ້າຍມືເຮົານີ້ແຫຼະ. ທາງເທິງຂວາມືນີ້ບໍ່ແມ່ນເນາະ? ບໍ່ ເຈົ້າຂອງດິນເຂົາ ຂອງປ່າໄມ້. ຜູ້ໃດມາແຫຼະ ເຮົາໄປເບິ່ງຜູ້ບໍ່ຊະ? ແມ່ນ. ຫຼືວ່າຖ້າມັນຈົບຄລິບກ່ອນບໍ່? ຄົນລະຄລິບບໍ່? ເອົາຄົນລະຄລິບບໍ່? ເອົາຄົນລະຄລິບກໍໄດ້ FC ຈັ່ງບໍ່ສັບສົນເນາະ. ໂດຍ ຈັກໜ້ອຍເພິ່ນບໍ່ທັນໄດ້ລົງມືດອກ ຍັງຊິບອກກັນຢູ່ວ່ານີ້ທີ່ນີ້ທີ່ນີ້ ເຂດໃດຮອດເຂດໃດເນາະ. ແມ່ນ. ບໍ່ວ່າຊິມາແລ້ວຊິຍ່ອງໂລດ ຊິບໍ່ຮູ້ຫຍັງ. ຖືກຂີ້ເຂົາ ເຂົາໄໝອີກເດ້ເນາະ. ເຂົາບໍ່ໄໝແລ້ວ ໃຫ້ເຂົາແຮງຄັກແລ້ວ. ໄໝຈົນວ່າດຸດຕົ້ນໄມ້ເຂົາ ເຂົາໄລ່ເອົາຕົ້ນລະ 5,000 ບາດນີ້ແນວໃດ? ບໍ່ໄດ້ຄຸ້ມໃດ໋. ບໍ່ຄຸ້ມເດ້. ອາຍະ. ສະຫຼຸບແລ້ວຈັກລ້ານກັນແນ່ ອັນລົດຖີ່ນີ້ ວ່າ 6 ລ້ານອີ່ຫຼີ? ຈັ່ງວ່າ 6 ລ້ານນີ້ຕິ. 6 ລ້ານອີ່ຫຼີ? ແມ່ນ. ເພາະວ່າປັບໜ້າດິນມັນປັບຫຼາຍ. ຫຼືວ່າທັງດຸດແລ້ວ ແລ້ວກໍດຸດດິນຂຶ້ນມາໃສ່ບໍ່? ແມ່ນ. ແບບວ່າເຮັດບ່ອນຕັ້ງເຮືອນເລີຍ. ແມ່ນ. ກໍໜ້າຊິແມ່ນຢູ່ເນາະ. ແມ່ນໆ. ເພາະວ່າເຮົາດຸດປ່າອອກແລ້ວ ເຮົາກໍຕ້ອງຂຸດດິນຂຶ້ນໃຫ້ມັນສູງ ພໍຕັ້ງເຮືອນໄດ້ຫັ້ນນະພີ່ນ້ອງເອີຍ. ກໍແມ່ນຢູ່ ກໍ 6 ລ້ານນີ້ ຫ້ອຍ ຄັນວ່າຄູນ 15 ກັບ 16 ໃຫ້ມັນໂນນນີ້ກໍບໍ່ແພງປານໃດເນາະ. ແມ່ນ. ຄັນຊິໄດ້ສ່ຳນັ້ນ. ເພາະວ່າໜ້າດິນບ່ອນນ້ອງກໍ ມັນກໍສົມຄວນຢູ່ໃດ໋. ໂດຍ. ຫຼຸບແຮງເນາະ. ມັນຫຼຸບພີ່ນ້ອງເອີຍ. ແມ່ນ. ຮອດຖະໜົນໃຫຍ່ ຮອດທາງໄປພຸ້ນຫຼືບໍ່? ບໍ່ຕິ. ບໍ່ ບໍ່ໄດ້ຮອດ. ຫຍັບຂຶ້ນມາວິດທໍ່ເນາະ. ໃກ້ໆທໍ່. ທໍ່ມາພີ້ ມາຫາເຮົາພີ້ແຫຼະ. ເຫັນບໍ່ທາງລົງໄປ? ລົດມາກໍຈອດກ່ອນເນາະ. ຫຼາຍໆຄົນກໍພ້ອມ ຫຼາຍໆຄົນກໍບໍ່ພ້ອມ ອັນຊື້ດິນບ່ອນນີ້. ບາງຄົນກໍວ່າ ແລ້ວແຕ່ແມ່ເພິ່ນຊື້ໃຫ້ເນາະ. ເຮົາກໍຕາມຈຸດປະສົງຂອງແມ່ເພິ່ນຊື້ໃຫ້ເນາະພີ່ນ້ອງ. ແມ່ນ. ບໍ່ແມ່ນວ່າເວົ້າຄັດຄ້ານນະພີ່ນ້ອງ ອ່ານຕາມຄອມເມັນ. ໂດຍ. ແລະ ມີບ່ອນດຽວນີ້ບໍ່ນ້ອງເບີຍ? ໂດຍ. ດິນນະມີບ່ອນດຽວນີ້? ສອງບ່ອນ ຢູ່ພຸ້ນລະ 60,000. ໂອ້ ຢູ່ພຸ້ນ 60,000. ຫຼາຍຄົນກໍມັກ 60,000 ຫຼາຍເລີຍ. ຫຼາຍຄົນກໍມັກ 60,000 ຫຼາຍ. ແມ່ນ. 60,000 ມັນຫຼາຍດິນ. ມັນຫຼາຍກະ ຫ່າງກວ່າບ້ານຄົນກວ່ານີ້ບໍ່? ຄວາມໄກຈາກບ້ານ. ຢູ່ໄກໂຮງເລື່ອຍ. ຢູ່ໄກໂຮງເລື່ອຍ. ໂຮງງານ. ໂຮງງານອັນຫັ້ນນະບໍ່? ແມ່ນ. ໂອ້ ໂຮງງານຈີນນະບໍ່ຈັກ? ແມ່ນ. ໂຮງງານທີ່ເຮົາຜ່ານມາ. ແມ່ນ ໂຮງງານເຮົາຜ່ານມາ. ແຕ່ວ່າເຮົາຊື້ດິນແພງ ພັດງົບປະມານພັດຊິເບິດທາງເຮັດກະຕ໊ອບອີກບັດນີ້ເນາະ. ໂດຍ. ກໍຄິດໄປຄິດມາກໍໂຕນີ້ກໍມັນກໍບໍ່ແພງປານໃດເນາະພີ່ນ້ອງ. ຖ້າວ່າເຮົາເຫຼືອເງິນຫຼາຍຂະໜາດນັ້ນ ກໍມາເຮັດກະຕ໊ອບໃຫ້ນ້ອງເພິ່ນບໍ່ ກໍໃນຄວາມຄິດຂອງບ່າວແອນກໍວ່າໂອເຄຢູ່ໃດ໋ ຖ້າວ່າເຮັດແບບຊັ້ນກໍ. ແມ່ນ. ຖ້າວ່າເຮົາຊິຮຸບໃສ່ດິນປຶບເບິດ ບໍ່ມີງົບປະມານເຮັດເຮືອນ. ແມ່ນ. ບໍ່ມີບ່ອນຢູ່ໄດ໋ບາດນີ້ເນາະ. ໄດ້ແຕ່ຊິໄປຢູ່ດິນບ່ອນເກົ່າຫັ້ນແຫຼະບາດນີ້. ແມ່ນແຫຼະ. ກໍອັນນີ້ກໍຄວາມຄິດແຕກຕ່າງກັນເນາະພີ່ນ້ອງ ກໍບໍ່ວ່າຫຍັງ. ເພິ່ນກໍດີແຫຼະ ຄອມເມັນກັນເຂົ້າມາເນາະ. ແມ່ນ. ກໍຊິໄດ້ ທາງເຮົາກໍບົກຜ່ອງປານໃດກໍຊິພັດທະນາຕົວເອງໄປເນາະ. ໂດຍ. ຖ້າເພິ່ນບໍ່ເວົ້າຫຍັງບໍ່ຮູ້ເດ້ ຈັກເຮັດຖືກບໍ່ຖືກເນາະ ບ່າວຈ້ອຍ. ແມ່ນໆ. ເຮັດຜິດບໍ່ຜິດເຮົາກໍບໍ່ຈັກໄດ້ບາດນີ້. ອັນນີ້ໃຄແນ່ ເພິ່ນຄອມເມັນເຂົ້າມາແຫຼະ ເຮົາກໍ ໂອ້ ເອົາໄປປັບແກ້ໄຂ ຕົວໃດຖືກຕົວໃດບໍ່ຖືກຫັ້ນແຫຼະ. ນັ້ນແຫຼະ. ຄັນເພິ່ນບໍ່ຮັກເຮົາ ເພິ່ນບໍ່ຄອມເມັນເຂົ້າມາໄດ໋ ພີ່ນ້ອງ FC ກໍໄດ້ ອາໄສໄດ້ຄ່ານ້ຳມັນລົດນຳເພິ່ນເບິ່ງໃຫ້ແຫຼະ ນຳຄ່າຄອມເມັນນັ້ນແຫຼະ. ແມ່ນ. ບັນຍາກາດກໍແດດ ຖາມເພິ່ນຕໍ່ໄປໄດ້ໄໝ ບ່າວຈ້ອຍ? ໃຫ້ແຕ່ຂ້ອຍເວົ້າຜູ້ດຽວ ຂ້ອຍກໍບໍ່ມີຄຳເວົ້າກັນເນາະ. ຕົວນັ້ນວ່າບ່າວແອນເວົ້າແຕ່ຜູ້ດຽວ ຂ້ອຍວ່າ ແຕ່ໄດ້ຍິນສຽງຄົນອື່ນກໍບໍ່ໄດ້ຍິນ ຂ້ອຍວ່າ. ແມ່ ດຽວຊິຖາມ ຖາມນ້ອງເອົາໄວ້ ເບິ່ງບາດເບິ່ງຫົວໃຈກ່ອນ ຫຼັງຈາກທີ່ໄດ້ດິນນີ້ ຫົວໃຈເຕັ້ນຢູ່ບໍ່? ເອົ້າ ຄືບໍ່ເຕັ້ນວະ ຄົນຄືຕຸ້ຍແທ້ເນາະພີ່ນ້ອງ. ຫົວໃຈເຕັ້ນຢູ່ບໍ່? ເຕັ້ນຢູ່. ນັ້ນແຫຼະ ຄົນຕຸ້ຍຄົນອ້ວນເນາະ ຮຶກເນາະ. ແມ່ນ ຂະໜາດວ່ານ້ອງນີ້ແບບກິນເລ່ລ່ອນ ຢາກໆນະນີ້. ໂອ້ ຢາກໆໄດ໋ນີ້. ໂດຍ ຖ້າວ່າກິນແບບສະໝ່ຳສະເໝີ ອຸດົມສົມບູນ ປາດໂທ້ ນ້ອງເບີຍ ເຈົ້າຊິບໍ່ກົວນີ້ບໍ່? ຂະໜາດນີ້ຍັງຢາກຄືລົດຖັງເລີຍນີ້. ແມ່ນ ໆ ຮູ້ຈັກບໍ່ລົດຖັງ? ນັກມວຍ. ຂະໜາດກິນແຕ່ໝາກໄມ້ຕິ. ຂະໜາດກິນແຕ່ໝາກໄມ້ເດ້ນີ້ ແຂນບັກໃຫຍ່ກວ່າແຂນບ່າວແອນເທົ່າໃດເທົ່າເນາະພີ່ນ້ອງ. ຜູ້ ບ່າວແອນແຂນນ້ອຍໆໜຶ່ງ. ຂະໜາດບ່າວແອນກິນເຂົ້າອີ່ມຄູ່ມື້ໄດ໋ນີ້ ກໍແມ່ນອົດນີ້ ຢ້ານລົມພັດກະປິວບາດນີ້. ໂອ້ ເປັນຕາເຮັດໃຫ້ຫົວອີ່ຫຼີ. ເອົ້າ ພີ່ນ້ອງເອີຍ ມາຕອນນີ້ກະເປັນເວລາຄ່ອຍຄ່ຳລົງແລງແລ້ວ ທາງເຮົາກະຊິເມືອແລ້ວໄດ໋ພີ່ນ້ອງເອີຍ. ທາງທີມງານຫຼາຍໆຄົນເຂົ້າມາເນາະພີ່ນ້ອງຜູ້ ເພາະວ່າເພິ່ນມີແຕ່ລົດໃຫຍ່ເນາະພີ່ນ້ອງຜູ້ ລາວມາຜູ້ ແຕ່ບ່າວແອນນີ້ກະຊິເມືອກ່ອນແຫຼະມື້ນີ້. ດຽວກະຊິຖ່າຍເສັ້ນທາງອອກໄປກ່ອນເນາະ. ຫຼາຍໆຄົນກໍຢາກໃຫ້ບ່າວແອນມາທຸກມື້ທຸກມື້ເດີ ບ່າວແອນເດີວ່າ. ດຽວຈະໃຫ້ເບິ່ງເສັ້ນທາງເນາະພີ່ນ້ອງ ກັບໄລຍະທາງວ່າຈັກກິໂລກັນແນ່. FC ເພິ່ນວ່າບໍ່ໄກເນາະ ແຕ່ສຳລັບບ່າວແອນຄິດວ່າໄກແຮງເດ້. ບ່າວພອນຄິດວ່າໄກບໍ່? ເຄີຍທ່ຽວເຄີຍມາກໍຖືວ່າບໍ່ໄກໃດ໋. ບໍ່ໄກບໍ່? 100 ກວ່າ 140 140 ເນາະ. ແມ່ນ. ທ່ຽວມາທ່ຽວໄປກໍພໍທ່ຽວຢູ່. ມັນລຶ້ງໃນທັນທີເນາະ. ແມ່ນ. ແຕ່ບ່າວແອນນະ ເຈັບຫຼັງໂລດໂຕນຄຸກນະ. ເປັນນຳຄົນຈ່ອຍບໍ່ເນາະ? ຄົນຈ່ອຍ ສ່ວນຫຼາຍມີແຕ່ກະດູກ. ເອີ ບໍ່ມີນ້ຳນວນ. ຄືບ່າວແອນເບັ່ງນີ້ບໍ່ໄດ້ມີຂີ້ໂພດອອກເລີຍ ເບິດແທ້ ເບັ່ງອັນໃດກໍບໍ່ອອກເລີຍ. ເນາະພີ່ນ້ອງ ເມືອບໍ່? ໂອເຄເນາະພີ່ນ້ອງ ກໍເມືອກ່ອນເນາະ ເນາະພີ່ນ້ອງ ກະຢຸດບໍ່ທັນແລ້ວ ແຕ່ວ່າມັນກະຄ່ຳເນາະພີ່ນ້ອງ. ທາງເຮົາກະນີ້ແຫຼະ ຊິເມືອກ່ອນເນາະພີ່ນ້ອງ. ພໍຮອດເຮືອນຮອດຊານ ກະໜ້າຈະຄ່ຳແລ້ວເນາະ. ເຮົາເດີນທາງໄກ ເຮົາເດີນທາງໄກ ບ້ານບ່າວແອນໄກກວ່າໝູ່. ຄັນມີລົດຄືບ່າວແຊນນີ້ກະຊິມາຄູ່ມື້ຢູ່ເນາະພີ່ນ້ອງ. ເຮົານີ້ກະໄດ້ເທົ່າບໍ່ມີລົດຊື່ໆ. ສະບາຍດີ. ສະບາຍດີຄືກັນ. ສະບາຍດີເດີ. ຫາເຂົ້າມາບໍ່? ເອີ ກຳລັງເຂົ້າມາຮອດ. ໂອ້ ບ່າວແອນກໍມາຮອດເມື່ອກີ້ນີ້. ບໍ່ ເຮົາກຳລັງເຂົ້າມາຮອດນີ້. ໂດຍ ໂດຍ. ມັນມີທາງລັດທາງໃດນີ້ເຂົ້າມາຮອດຈຸດນີ້ ຫຼືວ່າມີແຕ່ທາງດຽວນີ້? ມີແຕ່ທາງດຽວເຂົ້າມານີ້ແຫຼະ. ເອີ ນຶກວ່າມີທາງລັດທາງຫຍັງເຂົ້າມາອີກນະ. ບໍ່ ທາງເປັນຈັ່ງໃດເຈົ້າວ່າ? ມັນກະເລື້ອຍໆແຫຼະ. ຍາກເນາະ. ໂຍກເຍກ ໂຍກເຍກ. ເຂົາແມ່ນມາເບຍໄດ້ຈັກໜ່ອຍອອກພໍດີເລີຍ. ໂອ້ຍ ແທ້ແລ້ວ. FC ແຮ່ງຢາກຄອມເມັນໃຫ້ຂ້ອຍມາຄູ່ມື້ວ່າ. ເອີ ຂ້ອຍຂີ່ລົດຈັກ 140 ກິໂລເນາະ ບ່າວແອນກໍວ່າຍອມ ບ່າວແອນວ່າ. ເອົາ ກັບບໍ່ ກັບ ມື້ນີ້ກໍຕິດລົດເພິ່ນມາໄດ໋ນີ້. ເອົາ ແມ່ນບໍ່? ຕິດລົດເພິ່ນມາເດ້. ຕິດລົດເພິ່ນມາ ບ່າວລາວ. ບ່າວລາວບໍ່? ແມ່ນ. ຊິກັບແລ້ວບໍ່ນີ້? ກັບແລ້ວ ເພິ່ນຮອດບ້ານເຮົາ ຄືວ່າແຫຼະ. ເອີ ຊິກັບແລ້ວເນາະ. ກຳຊິກັບແລ້ວ. ຮຽບຮ້ອຍບໍ່ແລ້ວເນາະ ເພິ່ນຊື້ທີ່ຊື້ທາງເນາະ. ຮຽບຮ້ອຍແລ້ວ ຂ້ອຍກໍມາບໍ່ທັນຊ້ຳ. ເພາະເພິ່ນມາ ຂ້ອຍມາຮອດກະ 2 ໂມງກວ່າໆແລ້ວກີ້ນີ້. ກໍມີແຕ່ເມືອແວ່ຕູ້ໂຈ້ຍເນາະ. ສະບາຍດີເດີ. ເມືອກ່ອນບາດນີ້ເນາະພີ່ນ້ອງ. ຕິດລົດມາກໍຕ້ອງເມືອໄວເນາະພີ່ນ້ອງ. ອັນນີ້